ເອື້ອຍ ຂອບຄຸນເພິ່ນເດີ ເອື້ອຍປ່ຽນເດີເນາະ ອວຍພອນອວຍໄຊໃຫ້ທາງລຸງຫົງຄຳເພິ່ນແດ່ເນາະ. ເອົາ ໂດຍ ເຈົ້າ ຂອບຄຸນຫຼາຍໆເດີ ລຸງຫົງຄຳ ຢູ່ຕ່າງປະເທດ ທີ່ຝາກເງິນມາໃຫ້ລູກໃຫ້ຫຼານ ກໍຂໍຂອບບຸນຂອບຄຸນນຳຫຼາຍໆ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ສຸຂີຍູໝັ້ນເດີ ສາທຸ. ໂອ້ ເປັນແຕ່ເອົາ ໂອ້ ເປີດພາບມາມື້ນີ້ພີ່ນ້ອງເອີຍເນາະ ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ມື້ນີ້ພີ່ນ້ອງເຮົາກະເດີນທາງມາທາງພີ້ແຫຼະພີ່ນ້ອງເນາະ ທາງບ້ານເອື້ອຍປ່ຽນພີ່ນ້ອງເອີຍເນາະ ກະເຂົ້າມາຫາເອື້ອຍເພິ່ນພີ່ນ້ອງເອີຍ. ພໍດີວ່າມີທາງລຸງຫົງຄຳເນາະ ຜູ້ໃຫຍ່ໃຈດີເນາະ ເພິ່ນຝາກເງິນມາໃຫ້ທາງເອື້ອຍເພິ່ນນີ້ແຫຼະ ເອື້ອຍປ່ຽນພີ່ນ້ອງ ຜູ້ທີ່ວ່າຢູ່ໃນທົ່ງໄຮ່ທົ່ງນານີ້ແຫຼະເນາະ ກໍຄືແບບ FC ຫຼາຍຄົນກໍຄືຊິຮູ້ຢູ່ດອກເນາະພີ່ນ້ອງ ເພາະວ່າທີມງານກໍໄດ້ມາຖ່າຍ ໂອ້ ຫຼາຍຄົນພໍສົມຄວນແຫຼະເນາະ ພີ່ນ້ອງເອີຍເນາະ. ມື້ນີ້ກໍເພິ່ນກໍມີຂ່າວດີເນາະ ທາງລຸງເພິ່ນເບິ່ງຄລິບທາງເອື້ອຍເພິ່ນກະເນາະ ເພິ່ນອີ່ຕົນສົງສານວ່າຊັ້ນເນາະ ກໍເລີຍຢາກໃຫ້ເງິນລາວພີ່ນ້ອງ ເຮົາກໍເລີຍເນາະ ມື້ນີ້ເປັນສະພານບຸນໃຫ້ເພິ່ນພີ່ນ້ອງ ເງິນກະເພິ່ນຝາກມາກະເນາະ 300 ໂດລາພີ່ນ້ອງເອີຍເນາະ ເປັນເງິນກີບກະ ໂອ້ 6,400,000 ກີບພຸ້ນໃດ໋ພີ່ນ້ອງເອີຍເນາະ ກໍຫຼາຍພໍສົມຄວນເດ້ພີ່ນ້ອງເນາະ ກໍບໍ່ຮູ້ວ່າທາງເອື້ອຍເພິ່ນຊິດີໃຈສ່ຳໃດເນາະ. ຕອນນີ້ເຮົາກໍຢູ່ທີ່ໜອງ ຂ້າງໆກັບກະຕ໊ອບລາວນີ້ແຫຼະພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງຂໍຂອບຄຸນທາງລຸງຫົງຄຳຫຼາຍໆເດີ ທີ່ໃຫ້ຫຼານເປັນສະພານບຸນໃຫ້ເນາະ ກໍຂໍໃຫ້ລຸງຫົງຄຳຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າລຸງຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປລະລຸງເດີເນາະ. ແລະກະທີ່ຂາດບໍ່ໄດ້ກໍຄື FC ທຸກໆຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ທີມງານຊຸມເຮົາມາຕະຫຼອດເນາະ ຝາກກົດໄລກົດແຊແດ່ເດີພີ່ນ້ອງເດີເນາະ ຂອບຄຸນລ່ວງໜ້າ ຂອບຄຸນຫຼາຍໆພີ່ນ້ອງ ຈາກໃຈເລີຍພີ່ນ້ອງເອີຍເນາະ. ເອົາ ບັດນີ້ດຽວເຂົ້າໄປຫາທາງເອື້ອຍເພິ່ນກັນເລີຍພີ່ນ້ອງເນາະ ເພາະວ່າມື້ນີ້ເຮົາກະໄດ້ມີຂະໜົມ ແລະກະນົມມາຝາກລູກລາວນຳພີ່ນ້ອງ ນີ້ເດ້ເນາະ ນີ້ ໂອ້ ແພັກໃຫຍ່ໆເລີຍ ສອງແພັກພີ່ນ້ອງເອີຍເນາະ ແລ້ວກະມີຂະໜົມແອລເຊພ້ອມ ຝາກລູກລາວເນາະ ນີ້ ໄປພີ່ນ້ອງເອີຍເນາະ ໄປເບິ່ງນຳກັນເນາະ ໃສ່ໂສ້ງຂາສັ້ນມາພີ່ນ້ອງເອີຍເນາະ ເພາະວ່າມື້ນີ້ນະ ຝົນຕົກແບບ ໂອ້ຍ ບໍ່ຢາກຊິຄິດເລີຍພີ່ນ້ອງເອີຍເນາະ ຫາກະເຊົ້ານີ້ໄດ໋ພີ່ນ້ອງເອີຍ ລຸຍປ່າລຸຍດົງມາຂະໜາດເລີຍເນາະ ມາກັບບ່າວຕູນເດີພີ່ນ້ອງເດີ ປະທານເນາະ ເພິ່ນພາມາ ມານຳກັນພີ່ນ້ອງເອີຍເນາະ. ໂອ້ ຫາກະມາເຫັນຕົວຈິງແລ້ວພີ່ນ້ອງເອີຍເນາະ. ອໍ ບ່ອນຢູ່ບ່ອນເຊົາລາວເນາະ ອັນນີ້ເນາະ. ສະບາຍດີເອື້ອຍ ໂດຍເນາະ ເປື້ອນຂະໜາດເນາະ. ໂອ້ ພີ່ນ້ອງເອີຍເນາະ ເອົາເອື້ອຍ ໂດຍ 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 ເອົາໃຫ້ລູກຊາຍເນາະ. ເອື້ອຍເພິ່ນເດ? ເອື້ອຍເພິ່ນໄປໂຮງຮຽນ. ອໍ ໄປໂຮງຮຽນບໍ່? ຂໍອະນຸຍາດແດ່ເອື້ອຍເນາະ. ໂອ້ ກາງຄືນມັນບໍ່ປຽກບໍ່ໄດ້ເວົ້າບໍ່ນີ້ເອື້ອຍ? ປຽກ. ເນາະ ແບບວ່າ ອັນນີ້ກະເອົາແພບັດເນາະ ຄຸມມຽດ ໂດຍ ພີ່ນ້ອງ ອັນນີ້ກະສອງຊັ້ນເລີຍນີ້ເນາະ ແຕ່ກະເອົາບໍ່ຢູ່ເນາະເອື້ອຍເນາະ ບໍ່ຢູ່ ປຽກຄືເກົ່າເນາະ. ດັງໄຟຊິໜຶ້ງເຂົ້າບໍ່? ຍັງບໍ່ໄດ້ໜຶ້ງ ແຕ່ເຊົ້າພຸ້ນດັງບໍ່ໄດ້ ມັນປຽກ. ມັນປຽກເນາະ. ໂດຍ. ມັນຕິດຍາກໃດ໋ ມັນຊື້ນເນາະພີ່ນ້ອງເອີຍເນາະ. ປະໂທເນາະ ຫຼິ້ນຜູ້ດຽວລູກ. ຈັກໜ້ອຍກໍເບິດແຫຼະພາຍຸ ມັນຫຼາຍມື້ແຫຼະພີ່ນ້ອງເອີຍເນາະ. ມື້ນີ້ກໍຈະວ່າເປັນມື້ສຸດທ້າຍ ຈະເລີ່ມແຈ້ງອອກມາແຫຼະ ເມືອງຟ້າກໍໄດ້ເນາະ. ບໍ່ໄດ້ໄປໃສບໍ່ເຈົ້າເອື້ອຍ? ບໍ່ໄດ້ໄປໃສ ຝົນຕົກໝົດມື້ມື້ນີ້. ບໍ່ໄດ້ປູໄດ້ປາບໍ່? ບໍ່ໄດ້ໄດ້ ບໍ່ໄດ້ເຮັດອັນນັ້ນ. ແລ້ວວ່າມີປູມີປາ ຫ້ອຍ ປີ້ງປາກິນໄດ້. ເຫັນເຂົາເຈົ້າແຖວເຂດຊຸມເຮົາ ເຂົາເຈົ້າໄດ້ຫຼາຍຢູ່ປາ ແລ້ວເຂົາເຈົ້າອັນມີໂຕ່ງມີຫຍັງຫັ້ນເດ້ເນາະ. ແຕ່ວ່າແຖວນີ້ບໍ່ຄ່ອຍມີເນາະ ບໍ່ໄດ້ເຮັດໂຕ່ງເຮັດຫຍັງ. ເຂົ້າກໍຄືບໍ່ເຫັນງາມປານໃດ ເຮົາກາຍມາ ບໍ່ງາມ ແບບວ່າເຂົາເຈົ້າຫວ່ານແລ້ວບໍ່? ກະດຳຢູ່ ແຕ່ມັນບໍ່ງາມ. ມັນເປັນນາໂຄກເນາະ ມັນລະບໍ່ຢາກງາມປານໃດພີ່ນ້ອງເອີຍເນາະ. ແບບວ່າມັນແດງຫັ້ນນະ. ອໍ ອັນນີ້ແບບວ່າທີ່ໃຜອັນເອື້ອຍ ເຈົ້າມາຢູ່ນີ້? ທີ່ແມ່ຕູ້. ແມ່ຕູ້ ແມ່ຕູ້ທີ່ສາວແຕວຢູ່ນຳ ພໍ່ສາວແຕວຢູ່. ອໍ ມາ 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 ຂອບໃຈທາງບ່າວຕູ້ຫຼາຍໆ ປະທານຫຼາຍໆເນາະ. ອໍ ທີ່ແມ່ຕູ້ອັນເຮືອນໃກ້ໆສາວແຕວເຮົາບໍ່? ໂດຍ. ອໍ ແມ່ນວ່າເພິ່ນໃຫ້ເຈົ້າຢູ່? ໂດຍ ຂໍຢູ່ນຳເພິ່ນ. ຂໍຢູ່ນຳເພິ່ນ. ໂດຍ. ເປັນນາລາວນີ້ເນາະ? ນາລາວ. ເອົາ ສົມມຸດວ່າເບິດອັນນາແບບຄືນາກ່ຽວເຂົ້າແລ້ວ ໜ້າແລ້ງນີ້ ເຈົ້າຍັງຊິໄດ້ຢູ່ບ່ອນເກົ່າຢູ່ບໍ່? ຢູ່ນີ້ແຫຼະ. ກໍຄືຢູ່ບ່ອນນີ້ເລີຍ? ໂດຍ. ເພາະວ່າເຂົ້າໄປໃນບ້ານກະບໍ່ມີບ່ອນຢູ່ບ່ອນເຊົາເນາະ. ໂດຍ. ອໍ ພີ່ນ້ອງເອີຍເນາະ ກະຢາກລຳບາກແດ່ເນາະ. ໂດຍ. ເວລາຍາມແລ້ງນີ້ກໍຄືນ້ຳໜອງນີ້ເນາະ. ໂດຍ ໜອງນີ້ ຍາມແລ້ງກໍບໍ່ຄ່ອຍຢາກມີ. ມັນຊິໄດ້ຈັກເດືອນໜອງນ້ຳອັນນີ້ນະ? ມັນກໍບໍ່ໄດ້ເລິກປານໃດ ແລ້ວມັນກໍແຫ້ງ. ເຈົ້າຊິເອົານ້ຳໃສໃຊ້ບາດນີ້? ບໍ່ມີແຫຼະ ຫາໃຊ້ ທີ່ກໍບໍ່ມີບາດນີ້ ກໍຕ້ອງໄດ້ຢູ່ທີ່ເພິ່ນອີກ. ໂດຍ. ກໍຄືລູກເຈົ້ານີ້ມີສອງຄົນແມ່ນບໍ່? ໂດຍ ສອງຄົນ ສາມຄົນ ຜູ້ໜຶ່ງທີ່ຢູ່ບ້ານພໍ່. ຢູ່ບ້ານໃດ? ບ້ານຊຽງຊຸມ. ບ້ານຊຽງຊຸມ. ໂດຍ. ໄປທາງໃດບ້ານຊຽງຊຸມ? ໄປທາງໜອງລຳຈັນນີ້. ໜອງລຳຈັນ. ໜອງລຳຈັນ ແລ້ວກະ ໜອງລຳຈັນ ເມືອງຈຳພອນນະ? ໂດຍ. ອ້າວ ຄືຢູ່ພຸ້ນ? ອ້າວ ຜົວຢູ່ບ້ານ. ຜົວເຈົ້າເປັນຄົນບ້ານລຳຈັນບໍ່? ບໍ່ ບ້ານ ບ້ານຊຽງຊຸມ. ຊຽງຊຸມ. ໂອ້ ເຈົ້ານະເປັນຄົນບ້ານອັນນີ້ບໍ່ເອື້ອຍ? ຂໍອະນຸຍາດຖາມເນາະ. ເປັນຄົນບ້ານ ບ້ານດົງບາງຢາງ. ດົງບາງຢາງນີ້. ໂດຍ. ແຕ່ຜົວເຈົ້າຢູ່ ຜົວເກົ່າເຈົ້າຢູ່ພຸ້ນ. ໂດຍ. ຢູ່ບ້ານຊຽງຊຸມ. ຢູ່ບ້ານຊຽງຊຸມ. ໄດ້ລູກສາມຄົນ ແລ້ວກະເອົາໃຫ້ປູ່ໃຫ້ຍ່າຢູ່ພຸ້ນ. ໂດຍ. ໃຫ້ຜົວຄົນໜຶ່ງ. ບໍ່ໄດ້ໃຫ້ດອກ ເພິ່ນຢູ່. ເພິ່ນບໍ່ຢາກມານຳເຈົ້າ? ເພິ່ນມາຢ້ຽມຢູ່ ແຕ່ກະເພິ່ນກັບໄປອີກ. ອໍ ເພິ່ນມາຢ້ຽມເຈົ້າຢູ່ ແຕ່ເພິ່ນກັບໄປ. ໃຫຍ່ສ່ຳໃດແລ້ວ? 10 ປາຍປີ. 10 ປາຍປີແລ້ວ. 11 ປີປາຍນີ້ແລ້ວ. ອໍ ຄືແບບ ເປັນແບບໃດເອື້ອຍ ອັນແບບເລື່ອງລາວເຈົ້າກັບຜົວເກົ່າ ແບບວ່າເພິ່ນເປັນຈັ່ງໃດ? ເພິ່ນ ຫຼິ້ນຢາຫຼາຍ. ຫຼິ້ນຢາຫຼາຍ. ເປັນບ້າ. ຕອນນີ້ເພິ່ນເປັນຈັ່ງໃດ? ໄປບຳບັດບໍ່ ຫຼືແນວໃດ? ບຳບັດແລ້ວສອງເທື່ອແລ້ວ. ກັບອອກມາກໍຄືເກົ່າ? ຄືເກົ່າ. ຕີລູກຕີເມຍຢູ່ບໍ່? ເພິ່ນບໍ່ໄດ້ ບໍ່ຕີ ແຕ່ວ່າແບບ ແຕ່ເຮົາແບບຢ້ານ. ຢູ່ນຳກໍໄດ້. ເຈົ້າເລີກກັບເພິ່ນດົນແລ້ວ? 6 7 ເດືອນ 8 ເດືອນນີ້ແຫຼະ ແຕ່ເດືອນ 2 ພຸ້ນມາ. ແຕ່ຕອນນີ້ເຈົ້າມາສ້າງຄອບຄົວໃໝ່ບໍ່? ໂດຍ. ອໍ ພີ່ນ້ອງ ກັບຄົນບ້ານອັນນີ້ເອງນີ້ລະຫວາ? ບ້ານອັນປາກຊ່ອງທ່ານ້ຳ. ເອົ້າ ຄືຢູ່ພຸ້ນບາດນີ້? ເອົາຢູ່ພຸ້ນບາດນີ້. ເອົາຢູ່ປາກຊ່ອງພຸ້ນ ເມືອງສອງຄອນພຸ້ນ. ໂດຍ. ໂອ້ ແບບສະຖານະເພິ່ນເປັນແບບໃດ ຄອບຄົວທາງຜົວໃໝ່? ເພິ່ນກໍບໍ່ມີຄືກັນ. ທຸກຍາກຄືກັນ. ໂດຍ. ກໍເລີຍໄດ້ພາກັນມາຢູ່ພີ້. ໂດຍ. ຢູ່ນຳກັນນີ້ຍັງບໍ່ໄດ້ແຕ່ງງານກັນບໍ່ກັບລາວນີ້? ຍັງເລີຍ ຍັງ. ກໍຄືຂໍກັນໄວ້ຊື່ ໆ. ຍັງບໍ່ໄດ້ຂໍເລີຍ. ຂໍໄວ້ກໍຍັງບໍ່ໄດ້ຂໍ. ໂດຍ. ເຈົ້າອາຍຸເທົ່າໃດ? 40 ປາຍ. ເອື້ອຍປ່ຽນເນາະ. ໂດຍ ໂດຍ. 45 ໄດ້ບໍ່? 42 ປີ. 42. ໂດຍ. ຜົວເດ້? ຜົວປັດຈຸບັນ? 35. ສ່ຳເຮົາເລີຍ. ໂດຍ. 35 ປີ. ໂດຍ. ຜົວຄືຍັງໜຸ່ມ. ບໍ່. ລາວກໍເປັນຄົນໂສດນີ້ບໍ່ ຫຼືວ່າເຄີຍມີຄອບຄົວມາແລ້ວ? ເຄີຍມີມາແລ້ວ. ເອົາ ລາວໄປໃສຊະມື້ນີ້? ລາວໄປຫາໜໍ່ໄມ້ ແຕ່ກີ້ກໍ ໄປໂຮງງານເຮັດງານ ແຕ່ວ່າຝົນຕົກເພິ່ນບໍ່ໄດ້ໄປ. ມື້ນີ້ຢຸດ. ເພິ່ນບໍ່ໄດ້ໄປ. ເຮັດງານຢູ່ໃສ? ເຮັດງານຢູ່ໃສ? ເຮັດງານໂຮງງານປູນ. ແບກປູນບໍ່? ເພິ່ນບໍ່ໄດ້ແບກ ທຳຄວາມສະອາດ. ໂອ້ ເງິນເດືອນກໍຄືຊິ ກໍພໍໄດ້ຫຼາຍ ເດືອນໜຶ່ງ ປະມານລ້ານປາຍ ລ້ານສີ່ ລ້ານຫ້າໄດ້ບໍ່? ບໍ່ຮອດເນາະ. ລ້ານເທົ່າໃດ? ເພາະວ່າວິກໜຶ່ງເພິ່ນເອົານີ້ ແລ້ວແຕ່ ວິກໜຶ່ງ 600,000 ວິກໜຶ່ງ 800,000 ກໍມີ 15 ອໍ ເອົາເປັນວິກ. ໂດຍ 15 ມື້ເອົາເທື່ອໜຶ່ງ. ໂດຍ. ກໍຄືອັນນີ້ນະ ເຈົ້າຍ້າຍອອກມາໄດ້ຈັກເດືອນແລ້ວຊະ? ຢູ່ໃນກະຕ໊ອບອັນນີ້ 2 ເດືອນ. ຢູ່ໄດ້ 2 ເດືອນແລ້ວ. ໂດຍ. ອໍ 2 ເດືອນເນາະ ພາກັນນອນ ມີຢູ່ສີ່ຄົນເນາະ ຕອນນີ້ເນາະ. ໂດຍ. ຢູ່ສີ່ຄົນກໍນອນລຽງກັນ ພີ່ນ້ອງເອີຍເນາະ. ປູກກະຕ໊ອບນ້ອຍໆ ຢູ່ທີ່ຂອງແມ່ຕູ້ ອັນ ຈັກລາວຊື່ຈັ່ງໃດ ແມ່ຕູ້ ອັນແມ່ນ້ອງນ້ຳຝົນນະ. ບໍ່ແມ່ນໃດ໋. ຮະ? ແມ່ຕູ້ສາວແຕວຢູ່ຕະກີ້ ຢູ່ຕູບຢູ່ໃນພີ້. ອ້າວ ແມ່ນບໍ່? ໂດຍ. ໂອ້ ແມ່ຕູ້ອັນນັ້ນບໍ່? ໂດຍ. ອໍ ຄົນລະຄົນກັນຊະເນາະ. ໂດຍ. ອໍ ແມ່ຕູ້ແຕ່ກີ້ແຕ່ກ່ອນສາວແຕວອັນປຸກເຮືອນຢູ່ໄອ້ກະຕ໊ອບລາວຢູ່ຂ້າງໃນນັ້ນເນາະ. ໂດຍ. ນຳໝ່ອງຕົ້ນໝາກລະມົດນັ້ນເນາະ. ໂດຍ. ອໍ ເພາະວ່າຕອນນີ້ນະ ພໍ່ສາວແຕວກໍໄປປຸກຢູ່ຫັ້ນ. ໂດຍ. ແມ່ນບໍ່? ໂດຍ. ເຈົ້າ ສົມມຸດວ່າມີແບບຄ້າຍໆ ຄືແບບມີຜູ້ໃຫຍ່ໃຈບຸນ ແບບວ່າເພິ່ນສົມທົບຊື້ທີ່ຊື້ທາງໃຫ້ນີ້ ກໍຊິໄດ້ຢູ່ບໍ່ທາງນັ້ນ? ອາດຈະບໍ່ໄດ້ ເພາະວ່າລາວກໍບໍ່ໄດ້ຫຼາຍດິນລາວ. ເພິ່ນຊິຂາຍຢູ່ບໍ່ ຫຼືວ່າຈັ່ງໃດ ຫຼືວ່າບໍ່ຂາຍແລ້ວເນາະ? ເພາະວ່າດິນລາວບໍ່ຫຼາຍເນາະ. ດິນບໍ່ຫຼາຍແລ້ວ ລາວບໍ່ມີ. ມັນກໍພໍມີຢູ່ບໍ່ ສະຄົນຊື້ແຖວ ໄອ້ຄົນຂາຍແຖວນັ້ນ ດິນດອນຕອນຫຍ້າ? ມີຢູ່ແລ້ວວ່າ. ແບບວ່າພໍເຮົາໄດ້ປຸກໝ່ອງກະຕ໊ອບກະແຕັບຢູ່ຫັ້ນນະເອື້ອຍ ແບບວ່າດີກວ່າເຮົາຢູ່ທົ່ງໄຮ່ທົ່ງນາ ແບບມັນເປັນຄືຍາມແລ້ງນີ້ ຄືແບບມັນກະຄືທີ່ຮູ້ແຫຼະພີ່ນ້ອງເນາະ ມັນກະຢາກລຳບາກແດ່ໜ້ອຍໜຶ່ງເນາະ. ນ້ຳຊຳປາເຮົາກະແບບບໍ່ມີຫັ້ນນະ. ສົມມຸດວ່າອັນນີ້ມັນບົກນີ້ ນ້ຳໂຕນີ້ບົກແລ້ວ ຊິເອົານ້ຳໃສກິນບາດນີ້? ຍາມແລ້ງນີ້ມັນກະຍາກແດ່ແຫຼະເນາະ. ຄະແນນວ່າຍາມຝົນແລ້ວມັນກະບໍ່ອຶດດອກນ້ຳເນາະ. ໂດຍ. ຍາມແລ້ງມັນບົກເບິດໄດ໋ພີ່ນ້ອງເອີຍເນາະ. ກໍຄືແບບຕອນນີ້ນະ ລາວມາອາໄສຢູ່ບ່ອນນີ້ເນາະ. ໂດຍ. ພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າອະນາຄົດລາວຊິຈັ່ງໃດ ຫຼືວ່າຊິຍ້າຍໄປບ້ານຜົວບໍ່ ຫຼືວ່າຈັ່ງໃດ ອັນນີ້ກໍບໍ່ຮູ້ນຳລາວພີ່ນ້ອງເອີຍເນາະ. ຜົວກໍຫາກໍເອົາແມ່ນບໍ່? ຫາກໍເອົາ. ໄດ້ຈັກເດືອນ? ອັນ 2 ເດືອນນີ້ແຫຼະ. 2 ເດືອນເນາະ. ໂດຍ. ເຈົ້າເຄີຍເມືອບໍ່ເຮືອນລາວ? ເມືອແລ້ວ. ແບບວ່າເມືອແລ້ວກໍບໍ່ໄດ້ພາກັນຢູ່ພຸ້ນ? ບໍ່. ກໍເລີຍພາກັນຍ້າຍມາພີ້. ເມືອເບິ່ງຊື່ ໆ. ແບບວ່າຄອບຄົວລາວມີຈັກຄົນ ຜົວໃໝ່ນີ້? ສີ່ຄົນ ອ້າຍນ້ອງ ແຕ່ອ້າຍຫັ້ນໄປສູ່ເມຍ ຍັງກະເອື້ອຍກັບ ພໍ່ແມ່ເດ້? ເສຍໝົດແລ້ວ. ບໍ່ມີແລ້ວ? ບໍ່ມີ. ອໍ ເຫຼືອແຕ່ຍາດຕິພີ່ນ້ອງເພິ່ນ. ໂດຍ. ໂອ້ ກໍເລີຍແບບຢູ່ນຳກັນ 2 ເດືອນແລ້ວຍັງບໍ່ໄດ້ຂໍກັນເນາະ? ຍັງ. ຍັງບໍ່ມີນະ. ເຄີຍບໍ່ໄປໄທ? ເຄີຍ. ເຈົ້ານະໄປເຮັດວຽກຢູ່ໄທຢູ່ບໍ່? ເຄີຍຢູ່. ໄປຈັກເທື່ອ? ໄປແຕ່ຄາວເງິນເດືອນ 1,500 ແລ້ວກໍ ຢູ່ຮອດ ຢູ່ປະມານຈັກປີ? 5,000 8,000 ນີ້ແຫຼະ ເງິນເດືອນ. ວ່າຈັກປີຈັ່ງມາ ຫຼືວ່າແບບໄປແລ້ວກໍທ່ຽວໄປທ່ຽວມາ? ບໍ່ຄ່ອຍໄດ້ທ່ຽວ. ຢູ່ດົນເລີຍ? ໄປຕະບິດເລີຍປະມານ 10 ປາຍປີ. ໂຫ ຢູ່ຮອດ 10 ປາຍປີພຸ້ນ. ໂດຍ. ໄປແຕ່ນ້ອຍ ແຕ່ອາຍຸ 13 14 ນີ້ແຫຼະ. ພີ່ນ້ອງເຈົ້າເດ້ຊະ ຕອນນີ້ຢູ່ໃສ? ບໍ່ມີພີ່ນ້ອງ. ເຈົ້ານະໄດ໋? ໂດຍ. ຈະເປັນລູກຄົນດຽວ? ໂດຍ. ພໍ່ແມ່? ພໍ່ແມ່ກໍເສຍມາແລ້ວ. ບໍ່ມີ? ບໍ່ມີ. ບໍ່ມີພີ່ນ້ອງຈັກຄົນເລີຍ? ບໍ່ມີ. ໂດດດ່ຽວດຽວດາຍ? ໂດຍ. ໂອ້ ພີ່ນ້ອງເອີຍເນາະ ໄປກຸງເທບຕົວວ່າ 10 ປີ 10 ປາຍປີເນາະ. ໂດຍ. ແລ້ວກໍກັບມາບັດນີ້ ແລ້ວກໍໄປມີຄອບຄົວຢູ່ພຸ້ນບໍ່? ຢູ່ກຸງເທບ. ເອົາແບບ ຄືແບບເຈົ້າຄົບກັນກັບຜົວແລກນີ້ ຄືແບບ ເອົາຢູ່ ຢູ່ກຸງເທບເລີຍ? ໂດຍ. ແລ້ວເຈົ້າກໍໄປຢູ່ບ້ານເພິ່ນ? ໂດຍ. ເມືອພຸ້ນເລີຍ. ບັດນີ້ລາວຕິດຢາແລ້ວເຈົ້າແບບອົດບໍ່ໄຫວ ຢ້ານລາວ ຂ້າລາວຕີ ລາວ ຂ້າລາວຕີ ກໍເລີຍແບບ ໂດຍ ກັບມາບ້ານເກີດ. ມາບ້ານ. ແລ້ວກໍເລີກລາກັນ. ລາວກໍມີຕາມເຈົ້າມາຢູ່ບໍ່? ບໍ່ເຄີຍເລີຍ? ບໍ່ເຄີຍ ເພາະວ່າລາວບໍ່ຮູ້ຈັກເຮົາແຫຼະ ລາວເປັນອັນນັ້ນແລ້ວ ລາວບໍ່ຈັກເຮົາດອກ. ເລີໆເລໆແລ້ວເນາະ. ໂດຍ ແຕ່ວ່າແບບສະໝອງເສື່ອມແລ້ວນະ. ໂດຍ ບໍ່ຈັກໃຜເລີຍ ລູກເຕົ້າກໍຍັງບໍ່ຄ່ອຍສົນໃຈແລ້ວເນາະ. ຄົນເຖົ້າຢູ່ບໍ່? ບໍ່ 30 ນີ້ແຫຼະ 30 ເຕັມເນາະ. ຜົວຫັ້ນໃດ? ໂດຍ. 30 ເຕັມ. ແຕ່ເຂົາເອົາກັນກໍປະມານ 21 ປີແລ້ວ. ຄົນແລກບໍ່? ອັນໄອ້ຜົວທີ່ຢູ່ນຳກັນ ອັນຢູ່ໄອ້ບ້ານອັນນັ້ນນະ. ບໍ່ແມ່ນ. ບ້ານໜອງລຳຈັນນະ. ເອົ້າ. ຜູ້ທີສອງ. ເຈົ້າມີຜົວຈັກຄົນ? ສາມ ຜູ້ນີ້. ຜູ້ນັ້ນນະຜູ້ທີສອງບໍ່? ໂດຍ ບ້ານໜອງລຳຈັນນະ. ໂດຍ. ແລະຜູ້ທີໜຶ່ງຢູ່ໃສບັດນີ້? ຢູ່ບ້ານນີ້ ບ້ານເອງ. ບ້ານອັນນີ້ເນຍ? ໂດຍ ບ້ານໜອງບາງຢາງ. ໄດ້ລູກນຳກັນບໍ່? ບໍ່ໄດ້. ບໍ່ໄດ້. ໂດຍ. ອ້າວ ແມ່ນບໍ່? ເລີກລາກັນອີກນີ້ກໍໄດ້. ກໍຕິດນີ້ແຫຼະ. ຕິດຢາຄືກັນ? ໂດຍ. ອ້າວ ມີແຕ່ຕິດຢາເນາະ. ໂອ້ ພີ່ນ້ອງເອີຍເນາະ ແຫກໝານເດເນາະ. ເລີກອີກ. ເລີກ. ຄົນນີ້ຫາແຕ່ງງານຮຽບຮ້ອຍບໍ່? ບໍ່ ຢູ່ໃນບ້ານອັນໃນ ບ້ານໜອງບາງຢາງນີ້. ບໍ່ແຕ່ງ ບໍ່ໄດ້ຂໍ ຄົນນີ້ກໍໄດ້. ບໍ່ໄດ້ຂໍຄືກັນ. ໂດຍ ເອົາກັນບໍ່ຮອດປີຊັ້ນນະ ຕິດຢາ. ລາວຕິດຢາແລ້ວແບບລາວອາການເປັນແບບໃດ? ບໍ່ໄດ້ອາການຫຍັງ ບໍ່ມັກ ແບບວ່າລາວຕິດຢາຫັ້ນນະ. ເຈົ້າກໍເລີຍບໍ່ມັກ. ໂດຍ. ເລີກເລີຍ. ໂດຍ. ຄົນແລກນີ້ບໍ່ໄດ້ລູກນຳກັນ ຄົນທີສອງນີ້ໄດ້ຢູ່ສາມຄົນ. ໂດຍ. ແລະຄົນທີສາມນີ້ຫາກໍຢູ່ນຳກັນ. ໂດຍ. ໄດ້ 2 ເດືອນເນາະ. ໂດຍ. ເອົ້າ ມື້ນີ້ນະ ເຮົາມີຂ່າວດີມາບອກເຈົ້າ. ມີຜູ້ໃຫຍ່ໃຈດີຝາກເງິນມາໃຫ້ ຝາກເງິນມາໃຫ້ 300 ໂດລາເນາະ. ຖ້າເປັນເງິນກີບເຮົາກໍປະມານ 6 ລ້ານກັບ 4 ແສນກີບ. ເຈົ້າຊິເອົາມ້ຽນກັບເຈົ້າບໍ່ ຫຼືວ່າຈັ່ງໃດ? ຫຼືວ່າຊິເອົາໄວ້ສົມທົບຊື້ທີ່ຊື້ທາງບໍ່? ອັນນີ້ເຮົາແລ້ວແຕ່ເຈົ້າເນາະ ເພາະວ່າມີຜູ້ໃຫຍ່ເພິ່ນກະຢາກເອົາເງິນໃຫ້ເຈົ້າຫັ້ນນະ. ໂດຍ. ຄັນວ່າເຈົ້າຢາກເອົາເງິນໄວ້ນຳເຈົ້າກະ ເຮົາກະຊິມອບໃຫ້ເຈົ້າເລີຍ. ຫຼືວ່າຈັ່ງໃດ? ຢາກໄດ້ທີ່ກັນ. ຢາກໄດ້ທີ່ກະ ເຈົ້າກະຝາກເງິນໄວ້ນຳເຮົາ ຫຼືວ່າເຈົ້າຊິເກັບມ້ຽນເອງບໍ່? ເກັບກໍໄດ້ ເກັບເອງກໍໄດ້. ໂອເຄຊະ ເກັບເອງກໍເກັບ. ຢາກໄດ້ທີ່ເນາະ. ດິນທີ່ດອນຕອນຫຍ້າກໍບໍ່ຮູ້ດອກພີ່ນ້ອງເອີຍເນາະ ວ່າເພິ່ນຊິຂາຍເທົ່າໃດເນາະ ຢູ່ ໂດຍ ຢູ່ບ້ານເອື້ອຍປຽດນີ້ນະເນາະ. ກໍມີແຕ່ເອື້ອຍໄປທາບທາມເບິ່ງ ໂດຍ ໄປຖາມເບິ່ງວ່າຢູ່ແຖວໃດເພິ່ນຂາຍຫັ້ນນະເນາະ. ພໍເຈົ້າຂໍຊື້ຫຍັງນຳເພິ່ນແບບບໍ່ຕ້ອງເອົາໃຫຍ່ກໍໄດ້ ເຈົ້າເອົາພໍໄດ້ປຸກເຮືອນປຸກຊານເຈົ້າເນາະ. ໂດຍ. ເພາະວ່າເຈົ້າກໍບໍ່ມີດິນມີດອນຢູ່ແມ່ນລະວະ? ບໍ່ມີ. ດິນພໍ່ແມ່ແຕ່ກີ້ແຕ່ກ່ອນເພິ່ນບໍ່ໄດ້ເກັບມ້ຽນໃຫ້ບໍ່ຊະ? ດິນແຕ່ກີ້ແຕ່ກ່ອນກໍເພິ່ນໂຊເພິ່ນຫຍັງ ແລ້ວກໍເພິ່ນກໍຂາຍ. ຂາຍ. ໂດຍ. ແກະໃຫ້ລູກກິນອີກແດ່ເອື້ອຍ. ຢາກຂະໜົມບໍ່ລະ? ແມ່ເອີຍ ແມ່ເອີຍ ຢູ່ເດັກນ້ອຍ ພີ່ນ້ອງເອີຍ ກໍແນວມັນແຫຼະ ບໍ່ວ່າລູກໃຜແຫຼະ ລູກຂ້ອຍກໍຄືກັນ ເຂົ້າມາລິມານນີ້ ໂອ້ ບໍ່ໃຫ້ເວົ້າເລື່ອງຂະໜົມ. ແຕ່ວ່າຄຸມື້ນີ້ຂອງຫຼິ້ນຫຼາຍກວ່າ ແບບວ່າເພິ່ນ ຂອງຫຼິ້ນນີ້ເພິ່ນມັກແຮງ ຂອງຫຼິ້ນ. ອ່ະລູກ ອ່ະ ເປັນບໍ່ແກະ? ເອົາ ເກັບມ້ຽນກັບໂຕເນາະເອື້ອຍເນາະ. ໂດຍ. ຊິກະຊິຫານຳເອື້ອຍນຳນ້ອງຫັ້ນແຫຼະ. ເກັບມ້ຽນນຳໂຕກໍເກັບມ້ຽນດີໆແຫຼະເນາະ ເພາະວ່າ ໂດຍ ເຈົ້າວ່າເຈົ້າຢາກໄດ້ທີ່ໄດ້ທາງເນາະ. ໂດຍ ດຽວທີມງານເຂົ້າມາກໍ ຄັນວ່າມີຜູ້ໃຫຍ່ໃຈບຸນເພິ່ນຊ່ອຍເຂົ້າມາກໍມີແຕ່ເອົາສົມທົບເຂົ້າກັນນີ້ແຫຼະ. ໂດຍ ເງິນນຳເຮົາກໍມີຢູ່ 6 ລ້ານກັບ 4 ແສນກີບ ພີ່ນ້ອງເອີຍເນາະ. ຕອນນີ້ນະ ເຮົາກໍຊິມອບໄວ້ນຳເອື້ອຍປ່ຽນເພິ່ນເລີຍ ເພິ່ນວ່າຊິເກັບໄວ້ນຳກະໂຕເພິ່ນ ເພິ່ນວ່າ ເພາະວ່າຜູ້ໃຫຍ່ເພິ່ນກໍບໍ່ໄດ້ບອກອີ່ຫຍັງມາດອກພີ່ນ້ອງ ແຕ່ວ່າເຮົາກໍຊິມາຖາມເອື້ອຍເພິ່ນເນາະ ວ່າເອື້ອຍເພິ່ນຢາກໄດ້ຫຍັງຫັ້ນນະ. ເພິ່ນວ່າເພິ່ນຢາກຝາກເງິນໃຫ້ລາວເນາະ ກໍເລີຍວ່າມີຢູ່ສອງທາງເນາະ ເຮົາຊິສົມທົບຊື້ທີ່ໃຫ້ລາວຫັ້ນນະ ພີ່ນ້ອງເອີຍເນາະ. ກັບເນາະ ມີຢູ່ 6 ລ້ານ ຕອນນີ້ 6 ລ້ານກັບ 4 ແສນເນາະ ເຮົາກໍຊິມອບໃຫ້ທາງເອື້ອຍປ່ຽນເພິ່ນເລີຍເນາະ. ອ້າວ ເອື້ອຍ ເງິນ 6,400,000 ເດີເນາະ. ອັນນີ້ກໍເປັນເງິນ ກໍເປັນເງິນຂອງຜູ້ໃຫຍ່ໃຈດີ ນັບເບິ່ງດູເອື້ອຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ອັນນີ້ 400,000 ໂຕນີ້ປາຍມັນເດີ. ໂດຍ ໂດຍ ພີ່ນ້ອງເອີຍເນາະ ເອົາເກັບເງິນໄວ້ກ່ອນບາດນີ້ເນາະ. ດຽວຊິໃຫ້ເອື້ອຍປ່ຽນເພິ່ນຂອບຄຸນທາງຜູ້ໃຫຍ່ໃຈດີເນາະ ທາງລຸງຫົງຄຳເນາະ ຢູ່ທາງຕ່າງປະເທດພຸ້ນແຫຼະເອື້ອຍເນາະ. ມີແຕ່ຝາກເອື້ອຍຂອບຄຸນເພິ່ນເດີ ເອື້ອຍປ່ຽນເດີເນາະ ອວຍພອນອວຍໄຊໃຫ້ທາງລຸງຫົງຄຳເພິ່ນແດ່ເນາະ. ເອົາ ໂດຍ ເຈົ້າ ຂອບຄຸນຫຼາຍໆເດີ ລຸງຫົງຄຳ ຢູ່ຕ່າງປະເທດ ທີ່ຝາກເງິນມາໃຫ້ລູກໃຫ້ຫຼານ ກໍຂໍຂອບບຸນຂອບຄຸນນຳຫຼາຍໆ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ສຸຂີຍູໝັ້ນເດີ ສາທຸ. ເອົາ ພີ່ນ້ອງເອີຍເນາະ ດີໃຈບໍ່ເອື້ອຍ? ດີໃຈ. ເກີດມາເຄີຍຈັບເງິນຫຼາຍສ່ຳນີ້ບໍ່? ມີຄົນເອົາໃຫ້ຫຼາຍສ່ຳນີ້ບໍ່? ບໍ່. ບໍ່ເຄີຍມີເນາະ. ບໍ່ເຄີຍ. ພີ່ນ້ອງເອີຍເນາະ ອັນຄົນເຮົາບໍ່ໄດ້ຮູ້ຈັກກັນ ບໍ່ມີໃຜໃຫ້ຫຼາຍປານນີ້ໃດ໋ພີ່ນ້ອງ. ອັນນີ້ກໍຍອມຮັບລາວຢູ່ ລາວ ລູກເຕົ້າລາວນີ້ແຫຼະ ມີບຸນມີກຸສົນກັບຜູ້ໃຫຍ່ເພິ່ນ ກໍຄືແບບຜູ້ໃຫຍ່ທາງລຸງຫົງຄຳນີ້ເພິ່ນເຫັນແລ້ວ ເພິ່ນອີ່ຕົນສົງສານທາງລູກໆເຈົ້ານີ້ແຫຼະເນາະ. ເພິ່ນເຫັນແລ້ວ ໂອ້ຍ ວ່າຢາກໃຫ້ ຂອບຄຸນຫຼາຍໆ ເມຍເຮົາ ອັນ ເປັນສະພານບຸນໃຫ້ເດ້ ເພິ່ນວ່າ ເພິ່ນຖາມເມຍເຮົາແລກໆເນາະ ວ່າທາງເຮົານີ້ຮູ້ຈັກບໍ່ ທາງເອື້ອຍປ່ຽນນີ້ພີ່ນ້ອງ ກໍເລີຍສົ່ງຮູບພາບມາໃຫ້ເບິ່ງ ກໍເລີຍ ເອົ້າ ອັນທີມງານໄປຖ່າຍຢູ່ແລ້ວວ່າເນາະ ກໍຮູ້ຈັກກັນແຫຼະວ່າ. ພໍດີລາວກໍຝາກເງິນມາທາງເມຍເຮົາຫັ້ນແຫຼະເນາະ ເຮົາກໍມາເປັນສະພານບຸນຕໍ່ເນາະ. ເອົ້າ ຈັ່ງໃດກໍຂອບຄຸນທາງລຸງຫົງຄຳຫຼາຍໆເດີລຸງເດີເນາະ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ. ກໍຂໍໃຫ້ລຸງຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີລຸງເດີເນາະ. ໃຫ້ເງິນມາເພິ່ນ 300 ດອນລາ ກໍຂໍໃຫ້ກັບຄືນໄປຫາເຈົ້າເປັນໝື່ນເປັນແສນເປັນລ້ານເທົ່າດອນລາພຸ້ນເດີລຸງເດີເນາະ. ສາທຸເນາະ. ແຊບບໍ່ບັກຫຼ້າ? ແຊບຊະ ແຊບບໍ່? ບອກແມ່ ແຊບບໍ່ແມ່? ບອກອັນນ່າລຸງເນາະແມ່. ແຊບ. ບອກປ້າລຸງເນາະແມ່. ແຊບ ຮະ? ແຊບລະຫວາ ແຊບລະຫວາ ແຊບບໍ່? ອໍ ຈັກປີລະນີ້? 4 ປີ. 4 ປີ ໃຫຍ່ກວ່າລູກເຮົາປີໜຶ່ງເນາະ. ໂດຍ ອ້າວ ໂອເຄຊະພີ່ນ້ອງເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ເອື້ອຍປ່ຽນໂຊກໃຫຍ່ລົ້ນທັບພີ່ນ້ອງ ເງິນ 6,400,000 ກີບ ມື້ນີ້ພີ່ນ້ອງເອີຍເນາະ. ດີໃຈນຳເອື້ອຍເພິ່ນຫຼາຍໆ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ເນາະ ຂໍໂຕແລ້ວເດີພີ່ນ້ອງເດີເນາະ. ໄປແລ້ວເດີເອື້ອຍເດີ ສະບາຍດີເດີ. ຂອບຄຸນ ໂດຍ ສະບາຍດີປ້າລຸງໄວ້ ສະບາຍດີ ສະບາຍດີສາວໄວ້. ໂອ້ຍເນາະ ເອົາ ພໍ້ກັນໃໝ່ພີ່ນ້ອງ ຂອບຄຸນຫຼາຍໆເດີ ເບິດສູ່ຜູ້ສູ່ຄົນເນາະ.